ນາທີ. ເປັນຮູບກັນເນາະ. ກູບໍ່ໄດ້ເຮັດຫຍັງນະນີ້ນະ. ແຊບ ລູກ 3 ໂມງແລ້ວ 3 ໂມງແລ້ວເດີ. ເປີດໄຟໄດ້ປະ? ຊິເລີ່ມຕັ້ງ. ເປີດແລ້ວ. ຖ້າຕັ້ງແຕ່ ໂອ້ຍ ຕັ້ງແຕ່ 3 ໂມງມື້ເຊົ້ານີ້ ຍັງວະ. ກໍຕ້ອງສູນໃຫ້ກັບ LR EP ມັນເປັນຕາມັນ ຕາຄິດຂອງເຂົາ. ອຸ້ຍ ເຈີໝູ່ ກໍໄດ້ ກໍໄດ້ຢູ່ ເຈີໝູ່ ແຕ່ວ່າ ອັນນີ້ຂໍແນະນຳເດີ ອັນນີ້ຊື່ສົມຍິງ ໝູ່ຂອງບົວລະວັນ. ອັນນັ້ນສົມຍິງ ອັນນັ້ນສົມສັກ ອັນນັ້ນສົມໂພດ. ອຸ້ຍ ຍ່າງມາຫາອີກ. ອັນນີ້ຄືມານ້ຳອຸ່ນແມ່ນບໍ່? ແລ້ວມານັ່ງຢູ່ຂອບ ນ້ຳອຸ່ນຢູ່ລຸ່ມ ບໍ່ໄດ້. ເລີດໆ ຈ້າ. ນ້ຳຮ້ອນ ນ້ຳອຸ່ນ. ແມ່ນໃຜແຊັດອີ່ຫຍັງແວບໆໆ ບໍ່ຮູ້ຈັກຫຼິ້ນ. ມັນໄມ່ເຂົ້າໃຈ ມັນນອນບໍ່ເຂົ້າໃຈ. ມັນເຮັດຫຍັງເປີຍ? ฉัນເປີດ ເປີດກໍໄດ້ໄປ. ດຽວເປີດໃຫ້ເບິ່ງເດີ. ແຕ່ສຽງ Morning ມື້ທີສອງຂອງການຢູ່ຊຽງຂວາງ. ເຮົາກຳລັງຊິໄປໃສ? ຕອນນີ້ເຮົາກຳລັງຊິໄປກິນເຂົ້າ ແລ້ວກະເດີນທາງໄປບໍລິຈາກເຄື່ອງ. ມີແຕ່ໝາກປີ ມິຕິໃໝ່ ປ້ອມຕຳຫຼວດວ່າຊີ້ແຫຼະ. ມາແມ່ ກິນເຂົ້າ. ຍິ້ມໆ ເຫັນດ້ວຍນີ້. ວັນນີ້ເຮົາກໍມາຢູ່ທີ່ໂຮງຮຽນ ມສ ບຸນຖິ່ນ ຢ່າສູງແມ່ ໂຮງຮຽນ ມສ ບຸນຖິ່ນ. ບໍ່ໄດ້ຍິນເດ້ເວົ້າ. ອັນນີ້ຄືວັນເສົາແລ້ວນີ້ ແຕ່ນັກຮຽນເພິ່ນມາຕ້ອນຮັບ. ໂອ້ຍ ຮ້ອນອີກ. ຮູ້ສຶກດີໃຈ. ໄປ ໄປ. ສະບາຍດີ. ສສ ຄື ສສ ລົງຫາສຽງເລີຍ. ສະບາຍດີ. ເອົາ ດຽວໃຫ້ກິນ ໜຶ່ງ ສອງ ຫ້າມແຮງນິດເດີ. ບໍ່ເຮັດກິນພວກນີ້ນະ. ຕອນນີ້ເຮົາກໍຢູ່ທີ່ໂຮງຮຽນ ມສ ບຸນຖິ່ນ. ກິດຈະກຳທີ່ເຮົາໄດ້ເຮັດໄປມາກໍສິ້ນສຸດລົງແລ້ວນະ. ຕອນນີ້ເຮົາກໍນັ່ງເຊົາເມື່ອຍ ແລ້ວກໍກຽມໂຕທີ່ຈະກັບໄປທີ່ພັກ. ອາດຈະເດີນທາງອີກດົນເຕີບ. ນີ້ມາເຮັດຫຍັງ? ມື້ນີ້ມາບໍລິຈາກເຄື່ອງຕາມຈຸດເປົ້າໝາຍທີ່ເຮົາໄດ້ຕັ້ງໄວ້. ຄວາມຮູ້ສຶກ ອັນນີ້ຄືຄວາມຮູ້ສຶກແລກເດີ. ນ້ຳຕາຊິໄຫຼ ບໍ່ ນ້ຳຕາຊິໄຫຼ. ກິນເຂົ້າ. ຄວາມຮູ້ສຶກ ເອົາຄວາມຮູ້ສຶກອີ່ຫຼີກັນ. ເອົາປານນີ້ຄວາມຮູ້ສຶກ ປະທັບໃຈ ປະທັບໃຈ ປະທັບໃຈນຳເດັກນ້ອຍນັ້ນ ແລ້ວກະເສຍດາຍແດ່ວ່າເຮົາຈັດເຄື່ອງມາບໍ່ພໍຄົນຫັ້ນນະ ແລະບາງຄົນເຂົາເຈົ້າກໍບໍ່ໄດ້ຊີ້ນະ ມັນກໍມີຄວາມນ້ອຍໃຈ. ເຮົາກໍເຂົ້າໃຈໃນຈຸດນັ້ນ. ໃນ ທີ່ກະເປົາເຂົາເຈົ້າເສຍອີກ. ໃນຖານະທີ່ເປັນລຸ້ນອ້າຍຂອງໂຄງການປີສຸດທ້າຍແລ້ວ ມີຫຍັງຢາກຝາກໄວ້? ໄລຍະເວລາ 4 ປີ ເຫັນບໍ່ ທີ່ເຮົາ 4 ປີ ແຕ່ວ່າຫ້າເທື່ອໄປ ຫ້າເທື່ອໃນການເດີນທາງ ປະທັບໃຈທຸກເທື່ອທີ່ໄດ້ເດີນທາງກ່ຽວກັບໂຄງການນີ້. ລອງເວົ້າທຣິບສາລະວັນສູ່ຟັງດູ ເປັນ ແບບໃດ? ພີກສຸດໆ ໃນຫ້າເທື່ອໄປ. ທຣິບສາລະວັນເປັນແນວໃດ? ລອງເວົ້າສູ່ຟັງ. ທຣິບປະທັບໃຈກໍທຣິບສາລະວັນແຫຼະ. ເວົ້າຟັງ. ຂໍເຫດຜົນ. ບໍ່ຕ້ອງລົງດີເທວກໍໄດ້ ຜ່ານໆໄປ ເອົາອີ່ຫຼີ. ໃຈຫາຍໄດ໋ ບາງເທື່ອກໍຢາກເຮັດວຽກຕໍ່ຊີ້ນະ ເຮົາເມື່ອຍ ເມື່ອຍອີ່ຫຼີ ເມື່ອຍທຸກເທື່ອທີ່ໄດ້ກຽມເຄື່ອງອີ່ຫຍັງ ແຕ່ວ່າກໍເຮັດດ້ວຍໃຈອີ່ຫຼີ ແບບມັນກໍເຕັມທີ່ທຸກເທື່ອທີ່ໄດ້ເຮັດຫັ້ນນະ ບໍ່ວ່າຈະເປັນຈັດເຄື່ອງຈັດຂອງ ເດີນທາງອີ່ຫຍັງທຸກເທື່ອ ແມ່ນເຮັດເຕັມທີ່ສຸດກຳລັງແຮງທີ່ມີ ແລ້ວກໍມ່ວນ ມ່ວນທຸກເທື່ອທີ່ໄດ້ໄປ ເພາະວ່າເຮົາກໍຕັ້ງໃຈໄປຫາເດັກນ້ອຍອີ່ຫຼີ ຊິມາຮັກເດັກອີ່ຫຼີເນາະ ບໍ່ ເທື່ອນີ້ກໍເປັນເທື່ອສຸດທ້າຍ ແລ້ວກໍອາດຈະເປັນເທື່ອສຸດທ້າຍເລີຍແຫຼະ ເພາະວ່າຈົບໄປໃນປີສຸດທ້າຍ ແລ້ວກໍຂໍຝາກຝັງໃຫ້ລຸ້ນນ້ອງດຳເນີນກິດຈະກຳຕໍ່ໄປ ບໍ່ຢາກໃຫ້ມັນຈົບຢູ່ທີ່ປີນີ້ ຢາກໃຫ້ມັນມີປີຕໍ່ໆ ໄປ ຈົນຮອດ 10 ປີ 20 ປີ ຫຼືຕະຫຼອດໄປເລີຍ ເທົ່າທີ່ມີຄົນທີ່ຈະສືບທອດ ຫວັງວ່າອາດຈະມີຄົນທີ່ຈະສືບທອດຕໍ່ໄປເນາະ. ສຸກສັນ. ມີແດດວ່ະໂຄນ. ບໍ່ ຝົນມັນຖືກໜ້າ. ກູຍັງຮູ້ສຶກບໍ່ເຄີຍຖ່າຍຈັກເທື່ອ ກູວ່າແທ້. ໃຫ້ເຫັນຕະຫຼອດນະ. ເປີ້ນ where are you now? ຖ້ຳປິວ. ມັນເປັນຖ້ຳຈັ່ງໃດເນາະ? ປິວ cave right? ປິວ cave. Oh yeah, yeah, yeah. I don't know. Why you don't know? Because I sleep every time. ໂອ້ ຕອນນີ້ເຮົາກໍຈະໄປທ່ຽວຊົມຖ້ຳປິວ ຕາມປະເພນີຂອງການເດີນທາງ ທຸກທີ່ຈະມີຖ້ຳ ຕ້ອງໄປ. ຖ້ຳປິວ ໃຜກໍມາ. This is ຖ້ຳປິວ. ແລ້ວຕອນນີ້ເຮົາກໍຢູ່ທີ່ຕະຫຼາດມືດ ຕະຫຼາດກາງຄືນ ຊຽງຂວາງ ຫຼືວ່າ night market. ຕອນນີ້ເຮົາຊິໄປທ່ຽວຊົມບັນດາຫ້າງຮ້ານ ອາດຈະຊອກກິນເຂົ້າ ຊອກກິນເຂົ້າແດ່ ແລ້ວກໍຊື້ເຄື່ອງແດ່. ດຽວເຮົາຊິໄປຊົມກັນວ່າຮ້ານມັນຈະເປັນຈັ່ງໃດ ມັນຊິຄືຢູ່ວຽງຈັນບໍ່ ຫຼືຈັ່ງໃດ. ແຊບບໍ່? ບໍ່ທັນໄດ້ກິນ. ຊີມໄໝ? ມັນຮ້ອນໜ້ອຍໜຶ່ງ. ນ້ຳເປົ່າ. ຮ້ອນ. ເອົາ ກູຊິຖ້າເບິ່ງກິນ. ກິນເບິດຄຳເລີຍ. ຮູ້ສຶກຈັ່ງໃດບັນຍາກາດ? ຮູ້ສຶກທຳມະດາ. ຕອນນີ້ເຮົາກຳລັງຊິໄປທ່ຽວຊົມທົ່ງໄຫຫີນ ແຫຼ່ງກໍ່ກຳເນີດເຫຼົ້າ ເຫຼົ້າຫຍັງ? ເຫຼົ້າໄຫ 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 ໄຫຫີນ. ເປັນໃຜ ເປັນໃຜ ເປັນຄົນ ຕຳນານ. ບໍ່ທັນໄດ້ເລົ່າມາ ບໍ່ໄດ້ອ່ານ. ໜ້າຍັງບວມຢູ່ ບໍ່ຍອມຮັບຄວາມຈິງ. ບໍ່ ຕື່ນເຊົ້າມາແລ້ວມັນໜ້າບວມອີ່ຫຼີ. ຕອນສວຍກໍບວມ ຕອນແລງກໍບວມ ຕອນເຊົ້າກໍບວມ ຄືໜ້າມຶງໄຂ່ຢູ່ນັ້ນແຫຼະ. ໂອ້ຍ Welcome to ໄຫຫີນ. ສອງ ສາມ ສາມ. ກັບແລ້ວ. ບັນຍາກາດໂຄດເປະເລີຍ. ຕອນນີ້ກຳລັງຈະອອກຈາກທົ່ງໄຫຫີນ. ບໍ່ໄດ້ມີ.